ພາຍຫຼັງທີ່ໄດ້ດຳເນີນມາເປັນເວລາ 2 ວັນເຕັມ, ກອງປະຊຸມວຽກງານກວດກາທົ່ວປະເທດຄັ້ງທີ 5 ພາຍໃຕ້ຄຳຂວັນ ເພີ່ມທະວີວຽກງານຕິດຕາມກວດກາໃຫ້ເຂັ້ມງວດຮອບດ້ານ, ຕ້ານ ແລະ ແກ້ໄຂການສໍ້ລາດບັງຫຼວງເດັດຂາດ, ໂປ່ງໃສ ແລະ ທັນສະໄໝ ເພື່ອການພັດທະນາປະເທດຊາດທີ່ຍືນຍົງ ໄດ້ປິດລົງດ້ວຍຜົນສຳເລັດຢ່າງຈົບງາມ ໃນຕອນບ່າຍຂອງວັນທີ 2 ກໍລະກົດ 2026. ໃຫ້ກຽດເຂົ້າຮ່ວມໂດຍສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ມີບັນດາສະຫາຍກຳມະການກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ, ບັນດາສະຫາຍກຳມະການສົມບູນ ແລະ ສຳຮອງສູນກາງພັກ, ສະຫາຍຮອງປະທານຄະນະກວດກາສູນກາງພັກ, ອົງການກວດກາແຫ່ງລັດ, ປະທານ, ຮອງປະທານຄະນະກວດກາພັກ ຈາກບັນດາກະຊວງ, ອົງການ ແລະ ນະຄອນຫຼວງ, ແຂວງ, ພ້ອມດ້ວຍພະນັກງານອາວຸໂສບຳນານ, ພະນັກງານລັດຖະກອນ ທົ່ວຄະນະກວດກາສູນກາງພັກ ແລະ ອົງການກວດກາແຫ່ງລັດເຂົ້າຮ່ວມ. ກອງປະຊຸມຄັ້ງນີ້ໄດ້ພ້ອມກັນຄົ້ນຄວ້າປະກອບຄຳເຫັນຕໍ່ເນື້ອໃນຮ່າງບົດສະຫຼຸບຕີລາຄາການເຄື່ອນໄຫວວຽກງານກວດກາໃນໄລຍະ 5 ປີ 2021 ຫາ 2025 ແລະ ທິດທາງແຜນການໃນ 5 ປີຕໍ່ໜ້າ 2026 ຫາ 2030, ຮ່າງແຜນພັດທະນາວຽກງານກວດກາ 2021 ຫາ 2025 ແລະ ວາງທິດທາງແຜນພັດທະນາ 2026 ຫາ 2030 ແລະ ຮ່າງມະຕິຂອງຄະນະບໍລິຫານງານສູນກາງພັກ ວ່າດ້ວຍການເພີ່ມທະວີການປ້ອງກັນ, ສະກັດກັ້ນ, ຕ້ານ ແລະ ແກ້ໄຂພະຍາດອາດຍາສິດ, ການສໍ້ລາດບັງຫຼວງ, ປາກົດການຫຍໍ້ທໍ້, ການຟຸມເຟືອຍໃນກົງຈັກການຈັດຕັ້ງພັກລັດ ແລະ ສັງຄົມ, ເຊິ່ງເປັນນິຕິກຳທີ່ສຳຄັນຂອງພັກ. ກອງປະຊຸມໄດ້ເຫັນດີເປັນເອກະພາບຕໍ່ກັບທິດທາງ, ຄາດໝາຍສູ້ຊົນ ແລະ ມາດຕະການຈັດຕັ້ງປະຕິບັດວຽກງານກວດກາໃນຕໍ່ໜ້າ ເພື່ອສ້າງການຫັນປ່ຽນຢ່າງແຂງແຮງເລິກເຊິ່ງຮອບດ້ານໃນວຽກງານກວດກາໃນຊຸມປີຕໍ່ໜ້າ. ໂອກາດນີ້ ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ໃຫ້ກຽດມີຄຳເຫັນໂອ້ລົມ. ສະຫາຍໄດ້ກ່າວວ່າ, ການກວດກາແມ່ນການຊອກໃຫ້ເຫັນຈຸດດີ, ສິ່ງຕັ້ງໜ້າ, ເພື່ອສົ່ງເສີມໃຫ້ເປັນການຕໍ່ຍອດຂອງບົດຮຽນທີ່ດີໃຫ້ກວ້າງອອກໃນພາຍພາກໜ້າ ແລະ ໃນເວລາດຽວກັນນັ້ນ, ເປົ້າໝາຍທີ່ສຳຄັນໜຶ່ງອີກແມ່ນກວດໃຫ້ເຫັນຈຸດບົກຜ່ອງ, ການລະເມີດລະບຽບກົດໝາຍທີ່ເກີດຂຶ້ນໃນກໍລະນີຕ່າງໆ, ມັນໄດ້ສ້າງຜົນເສຍຫາຍຫຍັງຂຶ້ນຕໍ່ສ່ວນລວມ, ຕໍ່ການຈັດຕັ້ງ, ຕໍ່ບຸກຄົນ, ລະເມີດສິດທິຂອງປະຊາຊົນ, ສ້າງຜົນກະທົບຕໍ່ສິດ ແລະ ຜົນປະໂຫຍດຂອງປະຊາຊົນໜ້ອຍຫຼາຍປານໃດ. ສິ່ງດັ່ງກ່າວຈຳເປັນຕ້ອງຊອກໃຫ້ເຫັນຜູ້ກະທຳຜິດ, ສາເຫດຂອງການກະທຳຜິດ, ສິ່ງຈູງໃຈຂອງບຸກຄົນ ແລະ ການຈັດຕັ້ງທີ່ມີການກະທຳຜິດ, ການລະເມີດແນວທາງ, ລະເມີດກົດໝາຍໃຫ້ໄດ້. ການກວດກາບໍ່ຄວນໃຫ້ມີເຂດຫວງຫ້າມ ແລະ ບໍ່ຄວນໃຫ້ມີຂໍ້ຍົກເວັ້ນ. ເພື່ອເຮັດໃຫ້ການກວດກາມີປະສິດທິພາບ ແລະ ມີຄວາມສັກສິດ, ອົງການທີ່ຮັບຜິດຊອບວຽກງານນີ້ຕ້ອງປັບປຸງເນື້ອໃນຮູບການ ແລະ ວິທີການກວດກາໃຫ້ມີປະສິດທິຜົນສູງຂຶ້ນກວ່າເກົ່າ. ສືບຕໍ່ກວດກາບັນດາເປົ້າໝາຍທີ່ປະຕິບັດຍັງບໍ່ທັນສຳເລັດໃຫ້ສຳເລັດ. ກວດເຫັນຕ້ອງສະຫຼຸບລາຍງານ ແລະ ສະເໜີທິດທາງແກ້ໄຂໄປພ້ອມ. ກໍລະນີໃດຕ້ອງລົງວິໄນ, ກໍລະນີໃດຕ້ອງສະເໜີໃຫ້ໄອຍະການປະຊາຊົນສັ່ງຟ້ອງສານ, ເມື່ອສັ່ງຟ້ອງແລ້ວຕ້ອງຕິດຕາມການດຳເນີນຄະດີໃຫ້ເຖິງກົກເຖິງຮາກ. ໃນຂະນະດຽວກັນກໍເອົາໃຈໃສ່ສ້າງ ແລະ ປັບປຸງບັນດານິຕິກຳທີ່ຈຳເປັນກ່ຽວກັບວຽກງານກວດກາ, ຕ້ານການສໍ້ລາດບັງຫຼວງ ແລະ ສິ່ງຫຍໍ້ທໍ້ຕ່າງໆ, ທັງຕ້ອງໂຄສະນາເຜີຍແຜ່ໃຫ້ເລິກເຊິ່ງ ແລະ ທົ່ວເຖິງ, ລວມທັງການເຜີຍແຜ່ຜົນການກວດກາ ແລະ ການແກ້ໄຂຜົນການກວດກາ ໃຫ້ທົ່ວສັງຄົມໄດ້ຮັບຮູ້ເຫັນໄດ້ເຖິງຜົນຮ້າຍ ແລະ ໄພອັນຕະລາຍຂອງການສໍ້ລາດບັງຫຼວງ, ເພື່ອກ້າວໄປເຖິງເຮັດໃຫ້ຄົນມີຈິດສຳນຶກ, ມີຄວາມສັດຊື່ສຸດຈະລິດ, ທີ່ບໍ່ກ້າສໍ້ລາດບັງຫຼວງ, ບໍ່ສາມາດສໍ້ລາດບັງຫຼວງ ແລະ ບໍ່ຢາກສໍ້ລາດບັງຫຼວງອີກຕໍ່ໄປ. ສະຫາຍ ທອງລຸນ ສີສຸລິດ ຮຽກຮ້ອງໃຫ້ອົງການກວດກາແຕ່ເທິງລົງລຸ່ມ ກໍບໍ່ເຮັດໃຫ້ເປັນສະໜາມຕໍ່ລອງ ຈາກອັນຜິດໃຫ້ກາຍເປັນຖືກ. ໃນເວລາດຽວກັນຕ້ອງປັບປຸງອົງການຈັດຕັ້ງໃຫ້ເຂັ້ມແຂງ, ໄປຄວບຄູ່ກັບການປັບປຸງບັນດາອົງການທີ່ເຮັດວຽກຍຸຕິທຳຂອງລັດໃຫ້ເຂັ້ມແຂງ, ປັບປຸງສະພາທະນາຍຄວາມໃຫ້ໂປ່ງໃສ, ເຄັ່ງຄັດຕໍ່ຫຼັກການ, ຫັນເປັນທັນສະໄໝ ແລະ ມີຄວາມຍຸຕິທຳຢ່າງແທ້ຈິງ.